ອ້າວ ປະຕູເຮືອນກໍ ແຍະມາເບິ່ງນີ້ກ່ອນຫັ້ນນະ. ໂອ້ ໃສ່ຢູ່ເນາະ ນີ້ແບບສົບເອົາເລີຍ. ແຕ່ວ່າກໍຄືວ່າແຫຼະ ມັນບໍ່ມີໄຟຟ້າເນາະ ຊິໃຊ້ເວລາແດ່ຈັກໜ້ອຍ. ນີ້ແຫຼະພີ່ນ້ອງເອີຍ. ໂອ້ ບາດນີ້ໄດ້ເຮືອນງາມແລ້ວເຈົ້າບາດນີ້ເນາະ. ໂດຍ. ໂອ້ ຜູ້ພີ່ນ້ອງພາກັນນັ່ງຈ້ອງເບິ່ງຢູ່ເນາະ ນຶກວ່າແມ່ນຫຍັງວະ. ກໍບຸນແລ້ວ ຈ້ອງມອງເອີຍເບິ່ງ. ເອົາ ສິ່ງສຳຄັນກໍເປັນວົງກົບປະຕູໜ້າຕ່າງເນາະ. ໂດຍ. ໂອ້ ຄັກແລ້ວບາດນີ້. ເອົາ ຫັ້ນແຫຼະເນາະ ເພື່ອຄວາມປອດໄພ. ນີ້ກໍບຸນແລ້ວ. ໂດຍ ໂດຍ. ເນາະ ງາມເດ້ບາດນີ້ ໄດ້ເຮືອນງາມເດ້ນີ້. ຕິດບານເຂົ້າໄປນີ້ ແລ້ວກໍໃສ່ລູກຕິ່ງ ເຮັດບັນໄດໃໝ່ ເບິດເທົ່ານັ້ນບາດນີ້. ລູກຕອກລູກຕິ່ງມີຄົບເບິດແລ້ວບໍ່? ນີ້ກໍບຸນແລ້ວ. ໂອ້ ເອົາ ພີ່ນ້ອງເອີຍເນາະ ດຽວລາຍລະອຽດດຽວຈັ່ງພຸ້ນໄປຖາມທາງນ້ອງດອກແຄເພິ່ນເນາະ ວ່າມັນເກີດຂຶ້ນໄດ້ແນວໃດ ອັນນີ້ເນາະ ສິ່ງທີ່ເຮົາເຫັນໃນມື້ນີ້ນີ້. ເອົາ ດຽວຖາມເບິ່ງນຳກັນ. ແດດເນາະ ແດດຮ້ອນແຮງພີ່ນ້ອງເອີຍ ແສບຕາ ໂອ້ ບີໆເລີຍ. ເອົາ ແລ້ວພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ມາຢູ່ທີ່ເຂດຂອງທາງນ້ອງດອກແຄເນາະ. ມື້ນີ້ກໍຖືວ່າເຫັນທັງຊ່າງເນາະ ແລ້ວກໍພ້ອມດ້ວຍທັງວົງກົບປະຕູໜ້າຕ່າງພີ່ນ້ອງເນາະ. ປ້າເນາະ ສິ່ງນີ້ນີ້ ທາງພໍ່ນ້ອງເປວນີ້ເຄີຍໂຟກັສເນາະພີ່ນ້ອງເອີຍ ຫຼາຍຮອບແລ້ວເນາະພີ່ນ້ອງເນາະ. ຢາກໃຫ້ທາງນ້ອງເພິ່ນມີ ເພາະວ່າເພື່ອຄວາມປອດໄພ ແລ້ວກະສິ່ງຂອງຕ່າງໆເນາະ ຢ້ານມັນເຫ່ຍມັນຫາຍ ເຮົາປິດລັອກໄວ້ ແລ້ວກະມັນກະໂອເຄນະພີ່ນ້ອງເນາະ. ມື້ນີ້ກະຖືວ່າທາງນ້ອງເພິ່ນຊື້ເອງບໍ່ ຫຼືວ່າຜູ້ໃຫຍ່ຍື່ນມືເຂົ້າມາຊ່ອຍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ກະດຽວຖາມເບິ່ງນຳກັນເນາະພີ່ນ້ອງເນາະ. ໄປ ນີ້ກະແມ່ນເລີຍນີ້ເນາະ ຖົມດິນເດີ. ບໍ່ມີເງິນລູກເອີຍ. ຖົມດິນຂຶ້ນສູງໆ ພີ້. ມີເງິນແມ່ຈະຖົມດິນ. ງາມໆ. ຊ່ຳນີ້ງາມ. ແມ່ນ ເອົາຊ່ຳນີ້ ເອົາລະດັບນີ້ເລີຍນີ້. ໄອ້ຕາດີນະ. ເຮືອນນີ້ຍຸກຂຶ້ນອີກ. ຖົມພໍຢູ່ ດຽວໜຶ່ງຂຶ້ນ ດຽວໜຶ່ງກໍໄດ້ນະ ອັນນີ້ພໍມັນບໍ່ໂກນນີ້. ໂອ້ຍເນາະ ຊິຫຼາຍກ້ວຍເດ້ ແມ່ນຫຍັງອັນນີ້. ເປື່ອຍເບິດແລ້ວນີ້ເນາະ. ເອົ້າ ພໍ່ນ້ອງນ້ຳ ເປັນຊ່າງຢູ່ພີ້ບໍ່ນະ? ໂດຍ ໂດຍ ໂດຍ. ເອົາ ໄດ້ສະພີ່ນ້ອງເອີຍເນາະ. ເອົາ ມາທາງນີ້ກ່ອນ. ໂດຍ ເອົາ ຢູ່ໃສເນາະ? ເອົາ ກ່ອນນີ້ ໄມ້ກ່ອນ. ເປັນຈັ່ງໃດອັນນີ້ເນາະ? ມັນແບບວ່າປາກົດການຂຶ້ນແບບໃດນີ້ນ້ອງນີ້? ປາກົດແນວໃດ? ຊື້ເອງບໍ່ ຫຼືວ່າແບບໃດຫັ້ນນະ? ທາງຜູ້ໃຫຍ່ ທາງພໍ່ເພິ່ນລາວຊ່ອຍ. ພໍ່ທີ່ຊ່ອຍນ້ຳນີ້ບໍ່? ໂດຍ. ໂອ້ ພໍ່ເພິ່ນກໍຊ່ອຍຫຼາຍຢ່າງດີເນາະນີ້ເນາະ. ໂດຍ. ທາງສຳມະໂນຄົວກໍແມ່ນເນາະ. ໂດຍ. ແລ້ວກໍທາງນ້ຳປະປາກໍແມ່ນ ແລ້ວກໍໂຕນີ້ນຳເນາະ. ໂດຍ. ປະຕູນຳ. ອັນນີ້ແຫຼະ ສິ່ງນີ້ແຫຼະທີ່ອ້າຍເວົ້າ ກໍຄືໂຟກັສ ກໍຄືຢາກໃຫ້ມີໂຕນີ້ແຫຼະ ແຕ່ວ່າມີ ໂດຍ ມັນໜຶ່ງມາກໍເພື່ອເຮົາເອງເນາະ ເພື່ອຄວາມປອດໄພ ແລ້ວກໍສອງກໍນີ້ຢູ່ໃນກິນຂອງໃຊ້ໃນເຮືອນໃນຄົວເນາະ. ໂດຍ. ເຮົາລັອກປະຕູໄວ້ນະ ມັນກໍສະບາຍບາດນີ້. ອັນນີ້ໃຜແກ່ມາໃຫ້ຊະນ້ອງ? ໄປຊື້ຢູ່ໃສ? ອ້າຍເຄີຍຢູ່ບ້ານດົງ. ແບບປະກອບມາເລີຍບໍ່ນີ້ນະ? ລາວປະກອບຢູ່ບ້ານ ອ້າຍເຂີຍຢູ່ບ້ານສະກີ. ອ້າຍເຂີຍອັນຜູ້ຢູ່ບ້ານສະກີນີ້ບໍ່? ໂດຍ. ບັດນີ້ອັນຊ່າງບໍ່ນີ້ ຈ້າງແບບນີ້ນະ? ບໍ່ໄດ້ຈ້າງ ລາວຊ່ອຍ. ໃຜຊ່ອຍນະ? ອ້າຍເຂີຍ ສອງຄົນ. ສອງອ້າຍເຂີຍເລີຍ? ໂດຍ. ອໍ ສະແດງວ່າສອງອ້າຍເຂີຍນີ້ເປັນຊ່າງອັນນີ້ເນາະ. ໂດຍ. ໂອ້ ດີໆ ນີ້ພີ່ນ້ອງເອີຍເນາະ. ເຮືອນນີ້ກໍລາວສອງຄົນແຫຼະເຮັດ. ນີ້ເນາະ. ໂດຍ. ໂອ້ຍ ຍິ້ມແລ້ວແມ່ຕູ້ ບັດນີ້ເນາະ ສະບາຍແລ້ວລາວ. ໂດຍ. ນ້ອງກໍຄືກັນ ຍິ້ມຕະຫຼອດ. ໂອ້ຍ ມັນງາມເດ້ບັດນີ້ນີ້ ແລ້ວກໍມັນປອດໄພເນາະ. ໂດຍ. ນີ້ເດ້ ກຳລັງເຈາະ ກຳລັງໄງ່ຢູ່ເນາະ ຊ່ອຍກັນ. ໂດຍ. ອັນນ່າ ໂຊນທາງໜ້າພີ້ເດ້ ສະນອກໃສ່ຄືກັນບໍ່? ລູກຕິ່ງບໍ່ອ້າຍ? ແມ່ນ. ໂດຍ ໃສ່ຄືກັນ. ໂອ້ ລູກຕິ່ງ ແລ້ວກະ ຄັນໄດ ບັນໄດເນາະ. ໂດຍ. ບັນໄດນີ້ກໍຊິບັນໄດເປແມ່ນບໍ່? ໂດຍ. ໂອ້ ບັນໄດແບບໃດນ້ອງບໍ່ຮູ້ຄືກັນ. ແມ່ນບໍ່? ໄມ້ຢູ່ພຸ້ນບໍ່? ໂດຍ. ເຫັນແລ້ວເນາະ ຕໍ່ເຕີມໃສ່ລູກຕອກລູກຕິ່ງ ໃສ່ບັນໄດນີ້ກໍງາມແລ້ວບາດນີ້. ບໍ່ລະ ມີແຕ່ປັບດິນບາດນີ້ເດີ. ໂດຍ. ມື້ໃດຊິປັບດິນ? ແບບວ່າປັບດິນນີ້ ໂທແລ້ວ ແບບວ່າຜູ້ທີ່ເຈົ້າຂອງລົດຟອດ ແຕ່ລາວວ່າຍັງບໍ່ທັນມາເດ້ ເພາະວ່າລາວຍັງເຮັດວຽກຢູ່ພຸ້ນ ລາວກໍເລີຍແບບວ່າລາວບໍ່ຢາກມາຢູ່ນີ້ ແບບວ່າມັນເສຍເວລາເນາະ ແບບວ່າໜ້ອຍດຽວ. ແມ່ນໆ ເຂົ້າໃຈເພິ່ນຢູ່. ທາງນີ້ເດ້ ຕ້ອງຫາຫຼາຍໝ່ອງເນາະ. ໂດຍ. ຈັ່ງມາ ແລ້ວກໍເພິ່ນຈັ່ງຄຸ້ມຄ່ານ້ຳມັນເພິ່ນ. ໂດຍ. ແຕ່ວ່າກໍຖ້າມາເພິ່ນມັນຈົກແຖວນີ້ກໍຈັ່ງມາລົງເນາະ. ໂດຍ. ກວດເຂົ້າໄປນີ້ງາມເດ້ນະ ບ້ານ ໜ້າບ້ານນີ້ກໍຕຳໂມໂລດອັນນີ້ນີ້ ດູເຮັດໃໝ່ ງາມ ເຮັດໃໝ່ ຍັງບໍ່ມີເງິນເລີຍຈະເຮັດໃໝ່. ອັນນີ້ທາງອ້າຍເຂີຍມາຊ່ອຍເນາະ. ໂດຍ. ແຕ່ວ່າກໍວ່າໄດ້ເນາະ ຊື້ນ້ຳຊື້ໃນໃຫ້ເພິ່ນໄດ້ເນາະ. ໂດຍ. ເພື່ອມີແຮງມີຢູ່ໄດ້ກິນກັບເຂົ້າກັບນ້ຳຫັ້ນແຫຼະ. ມື້ນີ້ທາງພໍ່ນ້ອງນ້ຳມາເຢືອນມື້ນີ້ເນາະ ລາວມາແຕ່ໃສ? ລາວມາແຕ່ບ້ານຫົວລົວ. ຮູ້ຈັກກັນຊັ້ນບໍ່ເນາະ? ເອົ້າ ບ້ານດຽວກັນ ແລ້ວກໍອ້າຍເຂີຍຜູ້ເສື້ອດຳໃສ່ເສື້ອຂາສັ້ນ. ລາວວ່າຮູ້ຈັກກັນເນາະ. ໂດຍ. ກໍແວະມາຫຼິ້ນເນາະ. ໂດຍ. ປ່ອງຢ້ຽມນີ້ມີສອງບໍ່ນ້ອງ? ໂດຍ. ສອງປ່ອງເນາະ. ໂດຍ. ອັນເທິງຫົວນອນພຸ້ນໄດ້ສະ ບໍ່ໄດ້ມີບໍ່? ເບື້ອງພຸ້ນກັບເບື້ອງນີ້ນະ. ອັນຂ້າງທາງພຸ້ນນະບໍ່ໄດ້ມີເນາະ? ໂດຍ ບໍ່ມີທາງນັ້ນ. ອໍ ອັນນ່າ ອັນໄປສາຍຍ່າງເລາະເບິ່ງກ່ອນຈັກໜ້ອຍ ຂຶ້ນໄປເບິ່ງພຸ້ນກ່ອນເນາະ. ໂດຍ ດຽວນີ້ບໍ່ອ້າຍ? ໄປພຸ້ນລະ. ອັນນີ້ໂຕເກົ່າບໍ່ນີ້ນະ? ໂຕເກົ່າອັນນີ້. ແມ່ນເກົ່ານີ້ເນາະ. ໂດຍ. ໄປກ່ອນກໍໄດ້ເຈົ້າ. ໂອ້ ຊິໄດ້ເຮືອນງາມແລ້ວບາດນີ້ເນາະ. ໃຜຢູ່ອັນນ່າ ທາງລູກເຂີຍກໍເປັນຊ່າງເບິດເລີຍ. ໂດນ ໂອ້ຍ ພີ່ນ້ອງເອີຍ ງ່າຍແລ້ວເນາະ. ດີນີ້ເນາະ ແລະຊ່າງລະເພິ່ນຫັ້ນແຫຼະ ຊ່າງບຸນ ນ້ອງເຂີຍຫັ້ນແຫຼະ ສອງຄົນ ຊ່າງເນາະ ສອງຄົນເລີຍ. ໂອ້ຍ ດີໆໆ ພີ່ນ້ອງເອີຍ. ແລ້ວນີ້ ແມ່ນນ້ຳຫວານບໍ່? ເອົາເລີຍອ້າຍ ເອົາເລີຍ ເອົາເລີຍ ເອົາເລີຍ. ເຈັບຄໍ ເຮົາຍັງກິນບໍ່ໄດ້ ສຽງມັນແຫບຢູ່. ຕອນນັ້ນຮຽບຮ້ອຍແລ້ວນະເນາະ. ໂດຍ. ໂອ້ ມີໄຟມັນຈະຊາໜ້ອຍໜຶ່ງ ບໍ່ມີໄຟຟ້າ. ແມ່ນເດ້ ໄຟບໍ່ມີເນາະ. ມີໄຟຟ້າ. ໂອ້ ເນາະ ອັນວ່າໄຟຟ້າບໍ່ມີແຫຼະ ໃສ່ເຫຼັກຊິວເນາະ ຄ່ອຍຕອກຄ່ອຍແນວ. ແມ່ນແລ້ວຊະເນາະ ຊິໃຊ້ເວລາຢູ່ເດ້ຊະເນາະ ແບບນີ້. ເພາະວ່າມັນໄຟບໍ່ມີ ມັນຢາກລຳບາກແດ່ຈັກໜ້ອຍ. ລູກຕິ່ງນີ້ໃສ່ອ້ອມຮອບມານີ້. ໂດຍ. າກັນກິນເຂົ້າກິນນ້ຳແລ້ວບໍ່ນີ້ນະ? ແຕ່ເຊົ້ານີ້ກິນແລ້ວ ແຕ່ວ່າໃນຕອນທ່ຽງນີ້ຍັງ. ຍັງຕອນທ່ຽງເນາະ. ໂດຍ. ທ່ຽງກິນເຂົ້າ. ປະກອບຢູ່ເນາະ. ປ່ອງຢ້ຽມນີ້ມີຢູ່ສອງປ່ອງ ປິດໃສ່ອັນນັ້ນ ບັດນີ້ໃສ່ຫູກະຕ່າຍກໍລັອກໄວ້ບາດນີ້ເນາະ. ໂດຍ. ພໍຕອນປຸກນັ້ນບໍ່ໄດ້ມີວົງກົບໃສ່ເນາະ. ແມ່ນ. ໂດຍ. ມີແຕ່ວ່າເຮົາເອົາໄມ້ເສັ້ນ ແລ້ວກະແມ່ນແປ້ນຕອກໃສ່ເລີຍ. ມາຍັງພໍ່ເຈົ້າ? ມາແຕ່ວຽກທາງນີ້ບໍ່? ເຂົາຂຶ້ນເຮືອນ. ຮະ? ເຂົາຂຶ້ນເຮືອນໃໝ່. ຂຶ້ນເຮືອນໃໝ່. ແມ່ນ. ໂອ້ ຢູ່ບ້ານອັນນີ້ບໍ່? ບ້ານຫົວ ບ້ານຫົວລົວເນາະ. ໄດ້ແລ້ວບໍ່? ໄດ້ແລ້ວບໍ່ຈັກເນາະ. ເອົາ ລອງເບິ່ງເນາະ. ອ້າວ ຍັງກາວ ແລ້ວອັນນັ້ນກະຮະ ໃຄຢູ່ອັນນີ້ ອັນໂຕນີ້ແບບສົບເອົາເນາະ. ໂດຍ. ຄັນວ່າແບບຄືອັນ ແບບຫຍັງກໍເພິ່ນຮ້ອງແບບມັນຕິດກັນເລີຍນະ ຢາກຍາກຕອນນັ້ນເນາະ. ແມ່ນ. ນີ້ວ່າ ເປັນບາງໆນະ ຕົວນີ້ເຫຼັກມັນໜາ ເຫຼັກໜາຕົວນີ້ເນາະ. ເຂົາເຈົ້າໃຊ້ຕາມໂຮງແຮມ ອັນໂຮງແຮມໂຮງຫຍັງກໍມີແຕ່ຕົວນີ້ແຫຼະເນາະ. ມັນໜາ ມັນແຂງດີ. ໄດ້ເລີຍກະ ມັນແລະບານພັບຕົວເກົ່າຫັ້ນ ຕົວນັ້ນຕົວບາງອີ່ຫຼີ ຕົວເກົ່າເນາະ. ຢ້ານມັນຈັບບໍ່ໄດ້ ຕົວນີ້ໃໝ່ມັນໜັກ ຕົວນັ້ນສັງກະສີມັນບໍ່ໄດ້ໜັກ. ອັນນີ້ຢ່າງຕ່ຳປະມານ 20 ປາຍໂລ. ໄດ້ເລີຍກະ ໄມ້ໜັກ ບໍ່ໃສ່ບານພັບບາງມັນຂາດເດ້ເນາະ ມາມັນກໍບ້ຽວໄວເນາະ. ແມ່ນ. ເປັນຫຍັງ ເກີດຫຍັງຂຶ້ນ? ຈັກລະເຮັດຫຍັງ ສັງກະສີ ລະທັບສັງກະສີ. ນ້ອງເປັນຈິງ ຖ່າຍແບບເສດເລີຍ ມາກເລີຍເນາະ. ໄດ້ເຮືອນໃໝ່ກໍມ້າງເຮືອນເກົ່າ. ໄດ້ເຮືອນໃໝ່ມ້າງແລ້ວບາດ ບໍ່ຕ້ອງລໍບອກນະ ມ້າງເລີຍເຮັດ. ຄັນກີບ ໂອ້ ມັນກີບແລ້ວເຫຼັກເສດບັດນີ້. ໂອ້ ອ້າວ ປະຕູເຮືອນກະບໍ່ໄດ້ເພ ແຕ່ລາວຍັງເອົາສັງກະສີບັງ. ເອີເນາະ ຮຽບຮ້ອຍ. ແຕ່ວ່າສ້າງເຮືອນລາວກໍຄືວ່າຢຸດລູກເນາະ. ໂດຍ ສອງສາມມື້ນີ້ແລ້ວຢຸດນະ. ບໍ່ແລ້ວຈັກເທື່ອເດ້ເນາະ. ໂດຍ. ຢຸດງານຕະຫຼອດ. ຕຳຫຸດ. ກັດດຶກເອົາ. ຄັນບົນຫຸຍ ຫຸຍແຕຣດ ແຕຣດ ເຫັນມີໄຟຊະ ແນ່ນະ. ໄງເຈົ້າໄມ້ເທົ່າມັນດັບຕິດຄົວ ໃຫ້ເຈົ້າມາຈວມລົງສ້າງ ໂອ້ ຕາຍ ນີ້ກໍແສນ ໄດ້ 10 ໂມງເນາະ. ແຖວມັນຫຼານໃນເຮືອນ 6 ແສນເນາະ 10 ໂມງ ໝູກົບຕາຍເລີຍ. ພໍແຫ້ງເພື່ອນສີຂາວ ໃສ່ອັນ ຕະລະບິດໝຸນເນາະ ໄປໜ້ອຍ ນີ້ແຫຼະ. ໄດ້ ໄດ້ ເອົາແລ້ວ ອັນນີ້ເນາະ. ເອີ ກັ້ນເນາະ ກັ້ນຫ້ອງເດີບັດນີ້ ກັ້ນຫ້ອງໜຶ່ງ ບໍ່ກັ້ນຫ້ອງບໍ່? ກັ້ນຫ້ອງ ວັນນີ້ວ່າ ກັ້ນຫ້ອງ ກັ້ນຫ້ອງນອນນະ. ບໍ່ໄດ້ກັ້ນເລີຍ ເນື້ອທີ່ມັນສັ້ນໂພດເນາະ. ໂດຍ ຈັກຊິກັ້ນແນວໃດ ພໍດີກ້ຳກຶ່ງ. ເອີ ເອົາ ລອງເບິ່ງເດີ ເຮັດບາດນີ້ ເອົາດູ ເອົາເລີຍ ຕາມສະບາຍເລີຍ. ເຮີ້ຍ ເອີ ແມ່ລະບອກໃຫ້ອ້າຍກິນເຂົ້າ. ເຮີ້ຍ ເອົາໂລດໄດ໋ ເອົາເລີຍແມ່ ເອົາເລີຍ ແຊບໆໆ ເຮົາກິນມາແລ້ວກິນນີ້ ກິນມ່ວນ ຮຽບຮ້ອຍແລ້ວ. ເຮົາແວະມາເບິ່ງນີ້ກ່ອນນະ. ໂອ້ ໃສ່ຢູ່ເນາະ ນີ້ແບບສົບເອົາເລີຍ. ໃຊ້ມັນຄືໄຫຼແທ້ ສຸກກິນບໍ່ຢູ່ຫັ້ນ. ມັນແໜ້ນເນາະ. ໂດຍ. ນີ້ໄດ້ ຮຽບຮ້ອຍບາດນີ້. ຢ່າແຫະນະ. ເລີ ເລີ ເດີງເລີ ຈັບເນີຍເລີ ເດົາໄປ. ຄັນມີໄຟນີ້ມັນຊິງ່າຍຢູ່ເນາະ ການເຮັດວຽກ ມັນກໍຊິອັນນີ້ຢູ່. ໃຊ້ເປັນຈັ່ງໃດ? ມັນຄື ພັບມັນເຂົ້າ ມັນພັບມັນແຂງໂຕບໍ່? ຕະແປະກັນໃນເລີຍ ອັນນັ້ນເທິງເລີຍກະ. ເອົາ ເອົາ ມາໃໝ່ ເອົາເລີຍແມ່ ກິນເລີຍ ນີ້ແຫຼະ ໃຫ້ທາງອ້າຍເພິ່ນນັ້ນແຫຼະ. ພໍດີແລ້ວ ຫາທ່ຽງແລ້ວ ພາກັນກິນເຂົ້າເລີຍ. ເຮົາກິນມາແລ້ວ ເອົາເລີຍ ເອົາເລີຍແມ່ ເອົາເລີຍ. ຂອບໃຈຫຼາຍໆ. ດຽວຈະເດົາເລີຍເພື່ອນແລ້ວ. ຖອດແລ້ວລະ ຈະໄປມາ ຖອດແລ້ວເວີຍ ຖອດໄມ້ບໍ່? ບໍ່ໄດ້ພີ່ນ້ອງເນາະ ເພື່ອຊິໄດ້ຈັ່ງຊີ້ແຫຼະ ຖອດອອກຖອດເຂົ້າເນາະ ຕາມທີ່ເຮົາເຄີຍເຫັນມາກະ ບໍ່ໄດ້ງ່າຍເດ້ ຕິດບານມົງກົບນີ້ ໂອ້ຍ ລືມພຸ້ນແຫຼະ. ເຈົ້ານັ້ນນະ ເຈົ້ານັ້ນຮະ ເຈົ້າຈຸປາ ອັນນີ້ ຕັດນັ້ນໃຊ່ໄໝ? ເລັບນີ້ ກາງໄລນີ້ ຮະ? ກາງໄລນີ້ ອັນແຊງປານໃດ ອັນເບິ່ງຕຽງ ແຊງປານໃດ. ຈອມເຕີມນັ້ນ ຕ້ອງມາ ຢູ່ເຮືອນນັ້ນຄືຄົນຫຼາຍແທ້ນະ ເພິ່ນເຮັດຫຍັງເນາະ ນ້ອງ? ແບບວ່າແຂກມາ ກໍເລີຍເຂົ້າມາຫຼິ້ນເດ້. ແມ່ນນະ ແບບວ່າໝູ່ພໍ່ນ້ອງລ້ຽງລະມາຫຼິ້ນ. ແລ້ວກໍຄົນບ້ານນ້ອງແດງນີ້ສອງສາມຄົນ. ນຶກວ່າຂ່າວດີຫຍັງນະ. ບາງທີກໍຂ່າວດີກໍມີ ຂ່າວດີ ຍັງບໍ່ແນ່ນອນ. ຂ່າວດີສູ້ 50 50 ສູ້ ຍັງບໍ່ຈັກເນາະ. ຂ່າວດີຈັກເນາະ. ແມ່ນແລ້ວ ບາງເທື່ອ ແຕ່ວ່າສູ່ຂໍບໍ່ຈັກ ສູ່ຂໍ ໝາຍຂັນໝາກ. ຄົນຢູ່ພີ້ເພິ່ນກໍຂໍກ່ອນແຫຼະເນາະ ແມ່ນບໍ່? ໄປດຽວກັນບໍ່? ໂດຍ. ຂໍກັນກ່ອນແລ້ວກໍຈັ່ງແຕ່ງເນາະ. ຊິໃຊ້ເວລາຢູ່ດອກອ້າຍເນາະ ເພາະວ່າມັນບໍ່ມີໄຟ. ໃຊ້ຄວາມອົດທົນ ເພິ່ນຊິວ່າອົດທົນໃຈເຢັນ. ອັນນັ້ນເນາະ ມຸມນີ້ແຫຼະພີ່ນ້ອງເອີຍ ນຳກັນ ບັນດອກບັນໄດ ໃສ່ລູກດອກລູກຕິ່ງ ທາໃສ່ເນາະ ສີຈັກປ່ອງຈັກໃດງາມ. ຫັນບໍ່ໄດ້ຊ້ຳບໍ່? ຫັນອອກບໍ່ໄດ້ຊ້ຳ. ໄດ້. ຍາກເນາະ. ດີໃຈນຳເດີນ້ອງເດີ. ໂດຍ ຂອບໃຈ. ຊິໄດ້ປອດໄພເນາະ ບັດນີ້. ໂດຍ. ຟ້າຝົນສາດກໍຈັ່ງຊີ້ນີ້ ແລະ ເວລາເຮົາມອງມາມັນກໍຈະງາມ. ໂດຍ. ໂອ້ຍເນາະ ນີ້ບໍ່ໄດ້ຈ້າງຊ່າງຈ້າງຫຍັງພີ່ນ້ອງເອີຍ ທັງຄອບຄົວເຮັດກັນເອງເນາະ ຊ່ອຍກັນເອງ ໄດ້ຢູ່ ມີແຕ່ຄົນເປັນຊ່າງ. ໜ້າທຳໄມບໍ່? ບໍ່ໄດ້ຊື້ນ້ຳຊື້ໃນມາຊ້ຳພີ່ນ້ອງເອີຍເນາະ. ມີແລ້ວ. ອັນນີ້ແມ່ນຫຍັງຊະ ນ້ຳຫຍັງນີ້ນະ? ນ້ຳໂຊໂມ. ນ້ຳຫວຽດ. ຄືບໍ່ເຄີຍເຫັນຈັກເທື່ອຊິເນາະ. ໂດຍ ມັນກໍຄືນ້ຳກະທິນແດງນັ້ນແຫຼະ. ອັນນີ້ໄດ໋. ໂດຍ. ຂວດນີ້ໄດ໋ ຂອງນ້ອງນີ້ນະ. ຮະ? ຂວດເທົ່າໃດ? ຂວດ 5000. ຂວດ 5000. ໂດຍ. ຍົກຕົວຢ່າງກໍຄືນ້ຳກະທິງແດງຊິບໍ່ M100 ປະມານນີ້ບໍ່? ໂດຍ. ແຕ່ມັນກໍຢາກ ມັນກໍຖືກກວ່າໜ້ອຍໜຶ່ງເນາະ. ໂດຍ. ເອົາ ໂອເຄເລີຍຊະນ້ອງເດີ. ຂອບໃຈຫຼາຍໆ ດຽວມາຢ້ຽມຢາມໃໝ່ເນາະ. ໂດຍ. ດຽວຊິມາເບິ່ງຄວາມສວຍຄວາມງາມຫຼັງຈາກຕິດຕັ້ງແລ້ວຈັກໜ້ອຍເນາະ. ແຕ່ວ່າກໍຄືວ່າແຫຼະ ມັນບໍ່ມີໄຟຟ້າເນາະ ຊິໃຊ້ເວລາແດ່ຈັກໜ້ອຍ. ນີ້ແຫຼະພີ່ນ້ອງເອີຍ. ໂອເຄເດີ ເອົາ ຊິມາຢ້ຽມຢາມໃໝ່ພີ່ນ້ອງເອີຍ. ໂອ້ຍ ໂດຍ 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 ເອົາ ເນາະ. ສະບາຍດີເດີ. ເອົາ ສູ້ໆເນາະ ນີ້ແຫຼະ ຄ່ອຍເຮັດເນາະ ຄວາມອົດທົນ ເພາະມັນມີໄຟຟ້າ. ອ່ະ ນ້ອງ ອ່ະ ຕົວນີ້ມັນຢາກບ້ຽວ ຈະຊຸກຂຶ້ນຈັກໜ້ອຍ ດຶງຂຶ້ນຈັກໜ້ອຍ ດຶງແລ້ວກໍຊຸກນຳ ມັນຂັດໄດ້. ເອົາເລີຍນ້ອງ ຄັນພາກັນກິນໂລດ. ເອົາເນາະ ຕົວນີ້ມັນຢາກບ້ຽວແດ່ເນາະ ມັນຢາກລົ້ມລົງ ມັນກໍເລີຍບໍ່ນີ້. ເອົາ ໄປ ໄລ່ພີ່ນ້ອງເນາະ ສິ່ງທີ່ເຮົາເຄີຍເວົ້າເຄີຍໂຟກັສ ຢາກໃຫ້ນ້ອງເພິ່ນ ເປັນໄປໄດ້ກະນີ້ແຫຼະ ມື້ນີ້ກະທາງຜູ້ໃຫຍ່ເນາະ ທາງພໍ່ທີ່ເຄີຍຊ່ອຍນ້ຳປະປາເນາະພີ່ນ້ອງເນາະ ນ້ຳປະປາທີ່ນີ້ແຫຼະພີ່ນ້ອງເອີຍເນາະ. ທາງພໍ່ເພິ່ນກໍໄດ້ຕິດຕໍ່ຊ່ອຍທາງໂດຍຕົງເນາະ ທາງຫາທາງນ້ອງດອກແຄ. ດຽວຕິດຕາມເບິ່ງນຳກັນເນາະ. ໄປກ່ອນບາດນີ້ເນາະ. ອັນນີ້ກໍຍັງແຕ່ເສົາພີ່ນ້ອງ ທາງນີ້ກະ ຫາກິນຫຍັງເດ້ທາງນັ້ນ. ຫາໜໍ່ໄມ້ບໍ່ເອື້ອຍ? ມີຫຼືບໍ່? ມີຢູ່ບໍ່ໜໍ່ໄມ້ນະ? ກຳລັງຊິໄປບໍ່? ດຽວໄວແທ້. ຫາໜໍ່ໄມ້ພີ່ນ້ອງເນາະ ຫາຢູ່ຫາກິນ. ເອົາ ທີແລກວ່າຊິເອົາຂະໜົມໃຫ້ທາງເພິ່ນ ເພິ່ນຍ່າງໄວໂພດເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນອີກຊະພີ່ນ້ອງເນາະ. ສຽງຂໍຄໍແຫບບໍ່ສຳບາຍແດ່. ໂອ້ຍ ເອົາ ພີ່ນ້ອງ ຄວາມເຈັບຄວາມປ່ວຍນີ້ກໍບໍ່ໄດ້ລໍຖ້ານີ້ແຫຼະພີ່ນ້ອງເນາະ. ນີ້ກໍຫັນມາທາງນີ້ ກໍດຽວຈັ່ງມາເບິ່ງຄວາມສວຍຄວາມງາມ ສະແດງຄວາມຍິນດີກັບທາງນ້ອງດອກແຄມື້ນີ້ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ພໍ້ກັນໃນຄລິບໜ້າເນາະ ສະບາຍດີ.